ການເປີດບັນຊີກັບໂບຣກເກີ Exness ເນາະ. ເຊິ່ງ Exness ນີ້ເປັນໂບຣກເກີທີ່ຍອດນິຍົມຂອງຫຼາຍໆປະເທດທົ່ວໂລກ, ໂດຍສະເພາະປະເທດເພື່ອນບ້ານຂອງເຮົາ ກໍຄືປະເທດໄທ ແລະ ກັບປະເທດຫວຽດນາມ. ຄຳເຕືອນ, ຄລິບນີ້ບໍ່ແມ່ນຄລິບແນະນຳການລົງທຶນແຕ່ພຽງຢ່າງໃດເນາະ, ເປັນພໍພຽງຄລິບແນະແນວທາງໃນການລົງທຶນ. ທ່ານໃດຈະລົງທຶນລົງເງິນກໍຄວນສຶກສາຫາຄວາມຮູ້, ຮັບຄວາມສ່ຽງເອົາເອງເນາະ ໂຕນີ້ເນາະ. ສຳລັບໂບຣກເກີ Exness ນີ້ສ້າງຕັ້ງເມື່ອປີ 2008 ໄດ້ຮັບໃບອະນຸຍາດຈາກປະເທດອັງກິດ ແລະ ປະເທດໄຊປຣັສ. ເຊິ່ງ Exness ນີ້ມີຫຼາກຫຼາຍບັນຊີໃຫ້ເລືອກເທຣດ, ບໍ່ວ່າຈະເປັນ ຄືເໝາະສຳລັບຜູ້ເລີ່ມຕົ້ນ ເພາະມີບັນຊີເຊັນໃນການເລີ່ມຕົ້ນຝຶກການເທຣດ. ສຳລັບ Exness ນີ້ມີຫຼາຍໆຜະລິດຕະພັນໃຫ້ເລືອກເທຣດ, ບໍ່ວ່າຈະເປັນ Forex ໂລຫະ ເປັນທອງຄຳ ແຮ່ເງິນ ແຮ່ຄຳຕ່າງໆ ແລະ ສະກຸນເງິນ Cryptocurrency ພະລັງງານ ເປັນນ້ຳມັນ ແລ້ວກໍມີຫຸ້ນ ແລະ ມີດັດຊະນີເນາະ ໂຕນີ້ເນາະ. ກ່ອນອື່ນເນາະ ໃຫ້ທ່ານຄລິກເຂົ້າໄປລິງດ້ານລຸ່ມຄຳອະທິບາຍຂອງວິດີໂອນີ້ໄດ້ເລີຍ ໂຕນີ້ເນາະ. ລິງເຂົ້າມາແລ້ວເນາະ ຈະເຫັນໜ້າຕ່າງເປັນໂຕນີ້ເນາະ, ໜ້າຕ່າງເປັນໂຕນີ້. ໃຫ້ກົດໄປທີ່ເປີດບັນຊີໂຕນີ້ເລີຍ, ກົດເຂົ້າໄປ. ໂອເຄ ເມື່ອກົດເຂົ້າມາແລ້ວເນາະ ຈະເຫັນເປັນໜ້າຕ່າງໂຕນີ້ ຄືເປັນສາມອັນຫຼັກໆທີ່ເຮົາຈະຕ້ອງໄດ້ຕື່ມ ກໍຄື ໜຶ່ງ ເປັນພູມິພາກ ຫຼືວ່າເປັນປະເທດທີ່ຢູ່ອາໄສຂອງເຮົາເນາະ. ສອງ ກໍຄືເຮົາຕ້ອງມີ Gmail ໃນການສະໝັກ. ສາມ ທີ່ເຮົາຕ້ອງຕື່ມກໍຄືເປັນລະຫັດຜ່ານ ຄືເຮົາຕ້ອງສ້າງລະຫັດຜ່ານຂຶ້ນມາເອງໂຕນີ້ເນາະ. ເຮົາໄປເລີ່ມເລີຍ. ສຳລັບພູມິພາກປະເທດນີ້ກົດເຂົ້າໄປ. ເມື່ອກົດເຂົ້າມາແລ້ວເນາະ ຈະເຫັນເປັນອັນນີ້ ແລ້ວພິມລົງໄປຄຳວ່າລາວໄດ້ເລີຍ. ກົດເລືອກອີເມວໂຕນີ້ເນາະ ຄືອີເມວຂອງທ່ານທີ່ຈະໃຊ້ໃນການສະໝັກເນາະ. ກຳນົດລະຫັດຜ່ານ, ລະຫັດຜ່ານໂຕນີ້ເນາະ ລະຫັດຜ່ານໂຕນີ້ແມ່ນຕ້ອງມີໂຕພິມນ້ອຍ, ພິມໃຫຍ່ ແລ້ວກໍໂຕເລກໂຕນີ້ຫັ້ນ. ເມື່ອກອກສຳເລັດສົມບູນແລ້ວເນາະ ໃຫ້ເລື່ອນລົງມາທີ່ດຳເນີນການຕໍ່ໄປໄດ້ເລີຍ. ໂອເຄ ເມື່ອກົດມາແລ້ວເນາະ ຈະເຫັນໜ້າຕ່າງໂຕນີ້ເກີດຂຶ້ນມາ. ໃນນີ້ຍັງມີຂັ້ນຕອນສຳຄັນຂັ້ນຕອນໜຶ່ງທີ່ເຮົາຕ້ອງໄດ້ເຮັດໃຫ້ມັນແລ້ວ ກໍຄືເປັນນີ້ເນາະ ກ້າວຂຶ້ນເປັນເທຣດເດີຕົວຈິງ. ໂຕນີ້ເຮົາຕ້ອງໄປຢືນຢັນບັນຊີເນາະ, ໃຫ້ກົດເຂົ້າໄປໄດ້ເລີຍ. ເມື່ອກົດເຂົ້າມາແລ້ວເນາະ ຈະເຫັນໜ້າຕ່າງໂຕນີ້ເກີດຂຶ້ນມາ ກໍຄື ໜຶ່ງ ເຮົາຕ້ອງໄດ້ໄປຢືນຢັນປະມານສາມໂຕນີ້ເນາະ ຄືອີເມວ, ຢືນຢັນໝາຍເລກໂທລະສັບໂຕນີ້ຫັ້ນ. ທຳອິດເພິ່ນໃຫ້ຢືນຢັນເປັນ Gmail ກ່ອນໂຕນີ້ເນາະ, ກົດໄດ້ເລີຍ ຂໍຮັບລະຫັດໂຕນີ້ຫັ້ນ. ເມື່ອກົດມາແລ້ວເນາະ ຢ່າລືມໄປເບິ່ງທີ່ເປັນກ່ອງ Gmail ຂອງທ່ານໂຕນີ້ຫັ້ນ. Exness ເນາະ ໄດ້ສົ່ງມາສອງຂໍ້ຄວາມ ກໍຄື ໜຶ່ງ ກໍເປັນຕອນທີ່ເຮົາສະໝັກໄປແລ້ວ ເພິ່ນຈະສົ່ງອີເມວວ່າຢືນຢັນວ່າເຮົາໄດ້ສະໝັກ. ສອງ ກໍຄືເປັນອີເມວທີ່ເຮົາຂໍຮັບລະຫັດໂຕນີ້ຫັ້ນ, ໃຫ້ກົດເຂົ້າໄປໄດ້ເລີຍ. ລະຫັດແມ່ນໂຕນີ້ເນາະ, ກັອບປີ້ເອົາໄດ້ເລີຍ. ໃນນີ້ເພິ່ນຈະ ຂັ້ນຕອນຕໍ່ໄປກໍຄືເຮົາຕ້ອງຢືນຢັນໝາຍເລກໂທລະສັບ. ເພິ່ນຈະໃຫ້ຢືນຢັນຢູ່ສອງອັນເນາະ ຄືເປັນ ໜຶ່ງ ເປັນຜ່ານຂໍ້ຄວາມ, ສອງ ກໍຄືການໂທ. ໃນນີ້ແອດມິນຈະເລືອກເປັນຂໍ້ຄວາມເອົາເນາະ ເພາະວ່າມັນຈະງ່າຍເດ້ໂຕນີ້ຫັ້ນ. ເຕີມໝາຍເລກໂທລະສັບຂອງເຮົາເຂົ້າໄປ. ຂໍຮັບລະຫັດ.